ໃນວັນທີ 26 ພຶດສະພາ 2025 ຢູ່ທີ່ສະພາແຫ່ງຊາດ ໄດ້ຈັດກອງປະຊຸມສະຫຼຸບຕີລາຄາການເຄື່ອນໄຫວວຽກງານການປັບປຸງລັດຖະທຳມະນູນ ຂອງຄະນະກຳມະການລະດັບຊາດປັບປຸງລັດຖະທຳມະນູນສະບັບປີ 2025 ພາຍໃຕ້ການເປັນປະທານຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ. ກອງປະຊຸມຄັ້ງນີ້ໄດ້ຮັບຟັງການຜ່ານບົດສະຫຼຸບຕີລາຄາການເຄື່ອນໄຫວວຽກງານການປັບປຸງລັດຖະທຳມະນູນ ຂອງຄະນະກຳມະການລະດັບຊາດປັບປຸງລັດຖະທຳມະນູນສະບັບປີ 2025 ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດທີ່ສຳຄັນພົ້ນເດັ່ນໃນການປັບປຸງລັດຖະທຳມະນູນສະບັບປີ 2025 ໄດ້ສະແດງອອກຢູ່ໃນການເສີມຂະຫຍາຍສິດປະຊາທິປະໄຕຂອງສະມາຊິກສະພາແຫ່ງຊາດ ເຂົ້າໃນການພິຈາລະນາ ແລະ ລົງຄະແນນສຽງຮັບຮອງເອົາລັດຖະທຳມະນູນ. ໃນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 4 ຄັ້ງວັນທີ 20 ມີນາ 2025 ທີ່ໄດ້ຮັບຄະແນນສຽງສູງເຖິງ 99.35 ສ່ວນຮ້ອຍຂອງຈຳນວນສະມາຊິກສະພາແຫ່ງຊາດທັງໝົດທີ່ເຂົ້າຮ່ວມກອງປະຊຸມ, ເປັນຜົນສຳເລັດທີ່ສຳຄັນໃນການຫັນມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 05/ຄບສພ ລົງວັນທີ 5 ກັນຍາ 2023 ວ່າດ້ວຍສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງ ແລະ ຮອບດ້ານໃນການນຳພາຂອງພັກ ແລະ ມະຕິກົມການເມືອງສູນກາງພັກ ສະບັບເລກທີ 04/ກມສພ ລົງວັນທີ 11 ເມສາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ເປັນຂໍ້ບັນຍັດຂອງລັດຖະທຳມະນູນສະບັບປີ 2025 ເຊິ່ງເປັນການປັບປຸງນິຕິກຳສູງສຸດຂອງລັດເຮົາໃຫ້ສອດຄ່ອງກັບໜ້າທີ່ການເມືອງຂອງພັກໃນໄລຍະໃໝ່, ແນໃສ່ປັບປຸງລະບົບອຳນາດແຫ່ງລັດໃຫ້ເຂັ້ມແຂງ, ມີຄຸນນະພາບ ແລະ ມີປະສິດທິພາບສູງຂຶ້ນ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ທັງເປັນບ່ອນອີງພື້ນຖານໃຫ້ແກ່ການສ້າງ ແລະ ປັບປຸງກົດໝາຍ ກໍຄືນິຕິກຳໃຕ້ກົດໝາຍໃນຕໍ່ໜ້າ, ໃຫ້ຮັບປະກັນແນວທາງການເມືອງຂອງພັກ, ການຄຸ້ມຄອງບໍລິຫານລັດໃນໄລຍະໃໝ່, ເປັນຜົນສຳເລັດທີ່ສຳຄັນ ຫຼື ເປັນບັ້ນໜຶ່ງໃນການສຳຫຼວດກວດກາຕີລາຄາຄວາມຮັບຮູ້, ຄວາມຮັບຜິດຊອບ, ສະຕິເຄົາລົບ ແລະ ການຈັດຕັ້ງປະຕິບັດລັດຖະທຳມະນູນຂອງພະນັກງານນຳພາຄຸ້ມຄອງຂັ້ນກະຊວງ, ອົງການ ແລະ ຫ້ອງການທ້ອງຖິ່ນ ໃນລະບົບການເມືອງຂັ້ນຕ່າງໆທົ່ວປະເທດ, ເຊິ່ງໄດ້ມີຜູ້ເຂົ້າຮ່ວມປະເມີນຜົນການຈັດຕັ້ງປະຕິບັດລັດຖະທຳມະນູນຈຳນວນທັງໝົດ 13,039 ທ່ານ. ພ້ອມກັນນີ້ກໍເປັນການສັງລວມສະຕິປັນຍາ, ຄວາມຄິດຄວາມເຫັນ ແລະ ຂໍ້ສະເໜີຕ່າງໆ ຂອງພະນັກງານສະມາຊິກພັກ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນຮູ້ປັນຍາຊົນ, ນັກທຸລະກິດທັງພາກລັດ ແລະ ເອກະຊົນ, ລວມທັງປະຊາຊົນບັນດາເຜົ່າ ເຂົ້າໃສ່ການປັບປຸງກົດໝາຍພື້ນຖານຂອງຊາດ, ໂດຍຜ່ານການທາບທາມຄວາມເຫັນໃສ່ເນື້ອໃນຮ່າງລັດຖະທຳມະນູນ, ເຊິ່ງມີຜູ້ເຂົ້າຮ່ວມທັງໝົດ 722 ທ່ານ ແລະ ໂດຍຜ່ານສື່ມວນຊົນມີຜູ້ເຂົ້າຊົມທັງໝົດຈຳນວນ 9,117 ຄັ້ງ.